ອງອີ່ຫ້າແລ້ວ ໂອ້ ນີ້ທ່ອນໄວ້ແລ້ວ ທ່ອນໄມ້ຈູດ. ເອີ ເປັນບາງງານອັນນີ້ບໍ່ໄດ້ ອັນນີ້ກໍເອົາໄວ້ເຮັດພື້ນດັງເຂົ້າເຈົ້າເຮັດນີ້ກໍ ເນາະ. ແມ່ນຢູ່ເດ້ ເພາະວ່ານ້ຳລາວກໍຫາກຳລັງອັນນີ້ ແຕ່ຕະກີ້ເຈົ້າກິນຢູ່ໃສກໍອ້າຍ? ກິນນ້ຳໂຍກ. ຮະ? ນ້ຳບາດານ ນ້ຳເຈາະ. ໂອ້ ກິນນ້ຳເຈາະ. ພີ່ນ້ອງເອີຍເນາະ ເອົາ ກາບທັກທາຍສະບາຍດີ FC ທຸກໆທ່ານ ພີ່ນ້ອງເອີຍ. ເປັນຈັ່ງໃດ? ຕົ້ນໝາກກ້ຽງບໍ່ເຈົ້ານີ້? ແມ່ນບໍ່? ຮະ? ແມ່ນບໍ່? ຈັກແລ້ວ ຈັ່ງຂ້ອຍຊິມາເອີ້ນມາເບິ່ງຫຼາຍຄົນນີ້. ບໍ່ແມ່ນ. ຮະ? ແມ່ນບໍ່ຕົ້ນໝາກກ້ຽງ? ແລ້ວຂ້ອຍກໍບໍ່ຈັກກັນ ອ້າຍລາວວ່າຕົ້ນໜາມ ແຕ່ວ່າຕົ້ນກ້ຽງແລ້ວເຈົ້າຈົ່ງໄວ້ເດີວ່າ. ບໍ່ແມ່ນດອກ. ຮະ? ບໍ່ແມ່ນ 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 ຕົ້ນໝາກກ້ຽງເປັນແນວນີ້ໃຊ່ບໍ່? ເອົ້າ ແມ່ນວ່ານີ້ ບໍ່ ມັນກໍມີກິ່ນເນາະ. ອ້າວ ເວົ້າເນາະ ກໍມີແຫຼະ. ພຸ້ນພີ່ນ້ອງເອີຍ ເພິ່ນຊິ ແຜນການເພິ່ນຊິເຮັດຫຍັງກ່ອນນີ້? ກອງຂີ້ຫ້າ. ຮະ? ກອງຂີ້ຫ້າແລ້ວ ໂອ້ ນີ້ທ່ອນໄວ້ແລ້ວ ທ່ອນໄມ້ຈູດ. ເອີ ເປັນບາງງານອັນນີ້ບໍ່ໄດ້ ອັນນີ້ກໍເອົາໄວ້ເຮັດພື້ນດັງເຂົ້າເຈົ້າເຮັດນີ້ກໍ ເນາະ. ແມ່ນຢູ່ເດ້ ເພາະວ່ານ້ຳລາວກໍຫາກຳລັງອັນນີ້ ແຕ່ຕະກີ້ເຈົ້າກິນຢູ່ໃສກໍອ້າຍ? ກິນນ້ຳໂຍກ. ຮະ? ນ້ຳບາດານ ນ້ຳເຈາະ. ໂອ້ ກິນນ້ຳເຈາະ. ກິນນ້ຳເຈາະ ເຈາະນ້ຳສ້າງ ນ້ຳບາດານເຮົານີ້ ນ້ຳສ້າງ ກິນນ້ຳບາດານເນາະ. ໂອ້ ຢ້ານໄດ້ຂ້ອຍ ດຽວກໍຊິ ເນາະ ປາຍໂຕ ແທ້ ໂອ້ ມາພີ້ໄປແຮງແລ້ວເນາະ. ລາວບໍ່ເປັນຫຍັງດອກ ເຮົານີ້ແລ້ວ. ໄອ້ສິງ ລາວ ໄອ້ສິງ ນັ້ນຍຸງບໍ່ຄົບເລີຍລາວ ຍຸງກໍບໍ່ກິນຕິ. ເອີ ເວົ້າຫຍອກລາວວ່າ ເຈົ້າໄປລ້ຽງແລ້ວ ບໍ່ ບໍ່ ລາວວ່າ ເວົ້າຫຍອກດອກພີ່ນ້ອງ ໃຜຊິໄປລ້ຽງຍຸງເນາະ. ເອົາອອກແລ້ວບໍ່ປ້າຍສົ່ງນະ? ໂອ້ ໄດ້ສົ່ງໃໝ່ວ່າ ໄດ້ສົ່ງໃໝ່. ເອີ FC ເພິ່ນວ່າເອົາອອກເດີ ບໍ່ຈິດເດີ ວ່າຊັ້ນ ໄປບອກລາວແດ່ວ່າຊັ້ນ. ວານນີ້ລາວບໍ່ໄດ້ອອກເດີ ວານນຸ່ງເລີຍ ໃສ່ເລີຍ. ບໍ່ຕ້າຄືກັນໄດ້ແຕ່ງນ້ອຍນີ້ ໄດ້ເກີບໃໝ່ ໄດ້ຊົງໃໝ່ ບໍ່ຢາກເອົາອອກເດ້ ບໍ່ຢາກເອົາອອກຕິ. ມັນຄັກເນາະ. ໂອ້ ນີ້ເດ້ພີ່ນ້ອງເນາະ ຄ່ອງແຄ້ວຢູ່ໃດ໋ ອັນເວລາເພິ່ນ ອັນນ່າ ເຮັດ ປັນພື້ນບໍ່? ເຮັດວຽກກໍໄດ້ເນາະ. ໂອ້ຍ ຄ່ອງແຄ້ວຢູ່. ດຳໄຮ່ດຳນາໄດ້ຊະ ເຄີຍໄດ້ດຳຢູ່ບໍ່? ບໍ່ໄດ້ຄ່ອຍດຳເດ້ ບໍ່ໄດ້ຄ່ອຍດຳນາບໍ່? ໂອ້ ອ້າຍສິງໄຖນາເປັນບໍ່ອ້າຍສິງ? ຫື? ໄຖນາໄດ້ຢູ່ບໍ່? ໄຖນາເປັນບໍ່? ໄຖນາກໍບໍ່ໄດ້ຄ່ອຍເປັນໄດ ໋ ບໍ່ຄ່ອຍເປັນເນາະ. ແຕ່ວ່າສຽງປາກລາວນີ້ຈະຄືແບບຄ້າຍໆຄົນປາກເຊປາກຫຍັງ ແຕ່ວ່າຄຳລົງທ້າຍອັນນັ້ນນະ ເອີ ຄ້າຍໆຄືກັນກັບຄົນບ້ານເຮົາເອງຊີ້ນະ. ເອີ ອັນນີ້ມັນຂຶ້ນກັບບ້ານໃດກໍອ້າຍ? ບ້ານເຈົ້າຢູ່ນີ້? ບ້ານຜັກຂະຫຍາ. ໂອ້ ບ້ານຜັກຂະຫຍາ. ແມ່ນ. ເອີ ໂອ້ ແມ່ນຢູ່ ເນາະ ພຸ້ນທາງນັ້ນ ບ້ານຜັກຂະຫຍາ ມັນເລີຍລົງໄປທາງເຮືອນ ແມ່ນ ນ້ອງອຶ່ງ ນ້ອງອຶ່ງ. ແຕ່ວ່ານ້ອງອຶ່ງດຽວນີ້ເປັນຈັ່ງໃດເດ້? ຈັ່ງວ່າ ງຽບຫາຍ ຊ່ວງນັ້ນເຫັນອ້າຍບຸນເຂົ້າໄປຢູ່ເນາະ. ມີບໍ່? ເອົ້າ ຊ່ວງລົດອ້າຍບຸນ ໂອ້ ລົດຄານັ້ນເນາະ. ເອີ ເຂົາເຈົ້າເຂົ້າໄປຢູ່ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ນ້ອງອຶ່ງ ເອົາ ຖືວ່າເຮັດກອງອັນໄວ້ມັນຫົກເນາະ. ມີດວງດຽວເນາະ ເຈົ້ານີ້ຊ່ອຍລະພັນຢູ່ ທາງເຈົ້າຂອງທີ່ເພິ່ນກໍມາໂລດ ມາຢູ່ໂລດ ຂໍພຽງແຕ່ວ່າ ເອີ ມາແລ້ວກໍຮັກສາເອົາ ແນວໃດມັນຈົບມັນງາມ ແນວໃດທີ່ວ່າ ເອີ ມາແລ້ວມັນສະອາດສະອ້ານ ມັນບໍ່ເອົາຫຍັງມາຖິ້ມໃສ່ຊະຊາຍບໍ່ ເປັນໄວ້ເປັນນີ້ເພິ່ນກໍວ່າຢູ່ເດ້ເນາະ ເຈົ້າຂອງທີ່ກໍເນາະ. ແຕ່ວ່າອັນນີ້ນັ້ນ ມັນບໍ່ໄດ້ແມ່ນອັນທີ່ອັນວ່າຂອງເຈົ້າຂອງອ້ອຍເພິ່ນບໍ່ຊະ ຕົວເຈົ້າຢູ່ນີ້? ຢ້ານວ່າຈະມາເຂົ້າສວນອ້ອຍແລ້ວ ມັນເປັນທີ່ຂອງທີ່ສວນອ້ອຍເພິ່ນ. ອັນນີ້ນະ ອັນນີ້ນະເປັນທີ່ຂອງເຈົ້າຂອງສວນ. ຮະ? ເຈົ້າຂອງອັນນີ້ເດ້ນີ້ ເຈົ້າຂອງອັນ ເຈົ້າຂອງທີ່ວ່າເພິ່ນຂາຍໃຫ້ອັນນ່າທີ່ນີ້ນະ ວ່າ ເອີ ອັນນີ້ທີ່ນີ້ ແຕ່ວ່າເຈົ້າຂອງສວນອ້ອຍນີ້ກໍແມ່ນລາວແມ່ນບໍ່? ແມ່ນລາວພ້ອມໃດ໋. ເອີ ເອີ ວ້າ ບໍ່ຈິດນະ ຫົວໂຄກງາມຊ້ຳນີ້. ວ້າ ໄດ້ນະ ຫົວອ່ອນຊ້ຳ. ມາເບິ່ງໜ້ອຍ ມີສຽມບໍ່ອ້າຍສິງ? ເຈົ້າມີສຽມບໍ່? ເຈົ້າມີສຽມຢູ່ບໍ່ວະ? ບໍ່ຈິດເພິ່ນເຫັນຂອງດີລະ. ເຫັນຂອງດີຕິ. ເຫັນຂອງດີ. ເນາະ ມີສຽມ. ແຈ້ງນີ້ເປັນໃດອ້າຍ ຫຼືວ່າຢູ່ນີ້ບໍ່? ອອກນອກພຸ້ນບໍ່? ໄປ ອອກນອກຄຸຍກັນຢູ່ແຈ້ງພຸ້ນໄປ. ມັນແປນນີ້ນະ ນີ້ໆໆ ໂອ້ ນີ້ກໍເອົາບໍ່ໄຫວແລ້ວກໍ ຢູ່ຮອດ ຢູ່ຈູຟືນຈູໄຟ ແຖວໆນີ້ແຫຼະ. ນີ້ສຽມບໍ່ຈິດ? ເອີ ເນາະ ສຽມແລ້ວກໍມີເບິດຢູ່ເດ້ພີ່ນ້ອງເອີຍເນາະ ບ່ອນ ອັນນີ້ຄື ນີ້ແລ້ວມັນຈະບໍ່ມີຍຸງ. ແມ່ນ ນີ້ໂລດ ຮຸບໆຢູ່ນີ້ ຄັກຢູ່ເດ້ບ່ອນນີ້ເນາະ. ອັນສະແດງວ່າມື້ອື່ນນີ້ກໍມີແລ້ວຜູ້ແກ່ຕຽງມານີ້ ບໍ່ວ່າຈິດກໍບໍ່ແສນ ບໍ່ວ່າຕ້າກໍມີແລ້ວນີ້. ເອີ ແມ່ນໆ ໄດ້ ບໍ່? ໄດ້ ຢາກໄດ້ບໍ່? ໄດ້ຢູ່ ຢາກໄດ້ຢູ່. ຜົມມານັ່ງຢູ່ນີ້ເນາະ. ເອີ ນັ່ງຢູ່ນີ້ຄັກຢູ່ເດ້ລະພີ່ນ້ອງເອີຍ. ມື້ນີ້ ຫາມາມື້ແລກບໍ່ຕ້າກໍໄດ້ເນາະ ຈັກໝູ່ໄປຮອດໃສແລ້ວວ່າຊັ້ນ. ຢູ່ ໄດ້ຖາມບ່າວແສນ ເພິ່ນກໍພໍຮູ້ຄ່າວໆ ແຕ່ເລື່ອງທີ່ເລື່ອງທາງແຫຼະ. ເພາະວ່າເລື່ອງອື່ນກໍບໍ່ທັນຮູ້ກັນໄດ້ເລີຍ. ໄປພໍ້ກັບບ່າວແສນເພິ່ນຢູ່ໃສຊັ້ນ? ຢູ່ນີ້ແຫຼະ. ຢູ່ນີ້ເລີຍ. ເອີ ເພິ່ນມາຫາເລີຍ. ບ່າວແສນມາຫາເນາະ. ໂອ້ ຕົ້ນໆກໍເຫັນຢູ່ໃນຄລິບຂອງທາງທີມງານຫັ້ນແຫຼະພີ່ນ້ອງເອີຍ. ວັນນີ້ກໍເລີຍມາແລ້ວກໍເຫັນທາງຜູ້ຫຼັກຜູ້ໃຫຍ່ເພິ່ນ ແວັບແລກທີ່ບ່າວຕ້າເຫັນອ້າຍລາວນັ້ນ ຄິດວ່າພຸ້ນ ອັນອ້າຍຜົມຍາວຜູ້ທີ່ເພິ່ນຊ່ວຍສວນດິນເຮືອນອ້າຍອາດ. ແລ້ວຄິດວ່າລາວມາໃສ່ໝວກ. ແມ່ນບໍ່? ເອີ ແວັບແລກນັ້ນ ເຈົ້າກໍເຫັນລະວ່າ ອັນວ່າຜູ້ສວນດິນເຮືອນອ້າຍອາດ ລາວຜົມຍາວ. ຂ້ອຍຍັງບໍ່ທັນເຫັນລາວ. ນັ້ນນະ ຈັກອ້າຍທາງນັ້ນນະ ແລ້ວກໍຮູບຮ່າງກໍນ້ອຍຄືກັນຊີ້ນະ. ແມ່ນໆ ຕິ ກໍນ້ອຍຄືກັນ. ບັດທັງພໍ່ທັງແມ່ເຈົ້ານັ້ນ ເພິ່ນເສຍເບິດແລ້ວບໍ່? ເອົາໃຫ້ລາວເລົ່າເນາະ ກັບປາກໂລດ. ເລົ່າເບິ່ງດູຫັ້ນ ເພາະວ່າ ເລົ່ານະ ຮະ ຢາກເລົ່າ ມັນເປັນຈັ່ງໃດ? ເພາະວ່າເຮົາກໍໄດ້ຍິນແຕ່ເຈົ້າຂອງທີ່ເພິ່ນເວົ້າຢູ່ຟັງຊື່ໆ. ບໍ່ຢາກເລົ່ານະ ມັນ ເອົ້າ ເວົ້າແລ້ວກໍຈະບໍ່ສະບາຍໃຈ ເຈົ້າກໍບໍ່ເວົ້າກໍໄດ້ເນາະ. ແຕ່ວ່າເພິ່ນແຍກທາງກັນບໍ່? ບໍ່ຢາກເວົ້າປານໃດນະ. ເອີໆ ເອົາໆ ເລື່ອງ ອະດີດນະ. ເອີ ຂັດຂ້ອງເພາະໃຈ. ເອີ ຂັດຂ້ອງຂັດໃຈ. ເອີໆ ມີແຕ່ວ່າຕົວໃດທີ່ວ່າມັນເວົ້າອອກມາບໍ່ໄດ້ແລ້ວກະ ເຮົາກໍບໍ່ບັງຄັບເຈົ້າເນາະ. ເຮັດຈັ່ງໃດຊັ້ນ ເພາະວ່າ ຫ້ວຍ ຫຼາຍຄົນກໍສົງໄສແລ້ວກໍຢາກຮູ້ເດ້ ແມ່ນບໍ່? ມັນ ໂອ້ ທີ່ໄປທີ່ມາແບບໃດແບບໃດຊັ້ນ. ສະແດງວ່າໃນຄລິບໃຜກໍຍັງບໍ່ໄດ້ເຄີຍເລົ່າບໍ່ນີ້? ສ່ວນທາງກັບປາກອ້າຍລາວເອງນະ ລາວບໍ່ໄດ້ເວົ້າເດ້. ເອີ ແຕ່ຄືຢູ່ໃນສ່ວນທີ່ວ່າທາງເຈົ້າຂອງທີ່ແດ່. ເອີ ຂ້ອຍກໍໄດ້ຍິນແຕ່ເຈົ້າຂອງທີ່ ເພິ່ນເວົ້າສູ່ຟັງເນາະ. ໃນເລື່ອງຄອບຄົວນີ້ກະ ເພິ່ນກໍຮູ້ເປັນບາງຢ່າງເນາະ. ທີ່ວ່າ ທີແລກກະອາດຈະເປັນໃນເລື່ອງຄອບຄົວແຕກແຍກເນາະ. ຄອບຄົວແຕກແຍກ ແມ່ກະບໍ່ໄປຢູ່ໄທແມ່ນບໍ່? ໄປຢູ່ໄທຈັກປີກໍ? ໂອ້ ຕັ້ງແຕ່ດູດນົມ. ດູດນົມ. ດູດນົມແມ່. ໂອ້ ດູດນົມແມ່. ໂອ້ ຕັ້ງແຕ່ດູດນົມແມ່. ແມ່ນ. ບັດນີ້ຢູ່ໄທມາຫຼາຍເຕີບເນາະ ຖືວ່າຫຼາຍເຕີບແລ້ວ. ເຕີບ. ໃຫຍ່ຢູ່ໄທ. ໂອ້ ທັງອ້າຍລາວນີ້ແຫຼະ. ແມ່ນ. ເອີ ທັງເຈົ້າໃຫຍ່ຢູ່ໄທພຸ້ນ. ຄືໃຫຍ່ຢູ່ໄທ ຄືໄປຢູ່ພຸ້ນນະ ຄືມີແຕ່ເຈົ້າກັບແມ່. ແມ່ນ. ເພາະວ່າທາງຄອບຄົວນີ້ຄືພໍ່ຢູ່ບ້ານເນາະ. ເອີ ເລີກລາກັນໄປແບບນີ້. ພໍ່ຢູ່ບ້ານ ແລະ ພໍອັນນ່າ ແມ່ເພິ່ນໄປໄທແຫຼະ ບັດນີ້ ປັດຈຸບັນນີ້ ເພິ່ນມີຄອບຄົວຢູ່ພຸ້ນບັດນີ້. ແມ່ນ. ມີຄອບຄົວຢູ່ພຸ້ນນີ້ ຢູ່ພຸ້ນນີ້ມີ ເພິ່ນເອົາຜົວໃໝ່ນີ້ ເພິ່ນມີນ້ອງ ມີລູກຈັກຄົນ? ສາມຄົນ. ມີລູກສາມຄົນ ສີ່ຄົນພຸ້ນ. ແມ່ນ. ໂອ້ ໃຫຍ່ເບິດແລ້ວເນາະ. ໃຫຍ່ເບິດແລ້ວ. ເຈົ້າກໍຕິດຕໍ່ຫາເພິ່ນຢູ່ບໍ່? ກໍບໍ່ຕິດຕໍ່. ບໍ່ຕິດຕໍ່ ແຕ່ວ່າຮູ້ເນາະ ແຕ່ວ່າພໍຮູ້ຢູ່. ແຕ່ບໍ່ຈິດຖາມວ່າ ຄິດຮອດແມ່ບໍ່ ວ່າຊັ້ນໃດ. ເຈົ້າກໍວ່າຄິດຮອດຢູ່ແມ່ນບໍ່? ແຕ່ວ່າ ຫ້ວຍ ແຕ່ວ່າເວົ້າບໍ່ແນ່ເດ້ ບາງທີເພິ່ນນັ່ງເບິ່ງຄລິບຢູ່ກໍມີເດ້. ພວກ FC ຢູ່ທາງຝັ່ງໄທຫຼາຍເດ້ອ້າຍເນາະ FC ທາງຝັ່ງໄທຫຼາຍເດ້. ເຈົ້າມາພີ້ບອກເພິ່ນຢູ່ບໍ່? ມາບ້ານກ່ອນຊິກັບບ້ານຫັ້ນນະ ບອກທາງແມ່ຢູ່ບໍ່? ກໍບໍ່ໄດ້ບອກລະ. ບໍ່ໄດ້ບອກລະຊ້ຳ. ເພິ່ນມີຄອບຄົວ ແມ່ນ ພາກັນມາ ບັດນີ້ມາຜູ້ດຽວເລີຍບໍ່? ມາຜູ້ດຽວ. ເອີ ມາແນວໃດ? ຕອນມາແຕ່ໄທນະ? ກໍຈຳບໍ່ໄດ້. ຈຳບໍ່ໄດ້. ມັນດົນແລ້ວເນາະ. ຄືວ່າແລ້ວກ່ອນເພິ່ນຊິ ອັນນ່າ ເປັນແນວນີ້ກໍຖືວ່າ ໂອ້ຍເນາະ ຖືວ່າຜ່ານທຸກສິ່ງທຸກຢ່າງມາຫຼາຍ ພີ່ນ້ອງເອີຍ. ແຕ່ມັນ ລາວກໍຈຳບໍ່ໄດ້ນຳລະ ມັນດົນແລ້ວອະ ເພາະວ່າກໍໄດ້ຍິນຢູ່ທາງພໍ່ລາວ ຜູ້ເຈົ້າຂອງດິນ ລາວກໍວ່າ ລາວກໍເລົ່າໃຫ້ຟັງຄ່າວໆເນາະ ແຕ່ອ້າຍສິງເພິ່ນຍັງນ້ອຍ ເພິ່ນແນວນີ້ແຫຼະ. ບາດນີ້ກໍເຫັນ FC ເພິ່ນຖາມມາ ບາດນີ້ນະວ່າຈັ່ງໃດເນາະ ແບບວ່າສ່ວນຫຼາຍຄືເຫັນແຕ່ທາງຄົນອື່ນເວົ້າຊີ້ນະ. ຄືບໍ່ເຫັນລາວເວົ້າແດ່ຕິ? ແມ່ນໆ ກໍເອົາ ມີແຕ່ວ່າຕົວໃດທີ່ວ່າເຈົ້າມັນບໍ່ສະບາຍໃຈເຈົ້າ ແລ້ວກໍເຈົ້າກໍຢ່າຊີ້ນະ. ແຕ່ວ່າເນາະ ຖ້າວ່າຖາມວ່າຍັງຄິດຮອດແມ່ບໍ່ ກໍຄິດຮອດ. ຖ້າວ່າຄືເພິ່ນນັ່ງເບິ່ງອີ່ຫຼີນີ້ ເຈົ້າຢາກເວົ້າຫຍັງຢູ່ບໍ່? ຖ້າແມ່ເພິ່ນນັ່ງຟັງຢູ່. ເພາະວ່າ FC ທາງຝັ່ງໄທຫຼາຍເດ້. ກໍເວົ້າຫຍັງບໍ່ໄດ້. ເວົ້າຫຍັງບໍ່ໄດ້. ແມ່ນ. ແຄ້ນເນາະ. ແມ່ນ. ໃຈພີ່ນ້ອງ. ເອີ ຫາກຄຳວ່າຄິດຮອດນີ້ຄິດຮອດຢູ່. ເອີ ຄິດຮອດຢູ່ພີ່ນ້ອງ. ຢາກໃຫ້ເພິ່ນມາຢູ່ບໍ່? ຢາກໃຫ້ເພິ່ນມາຢ້ຽມຢູ່ບໍ່? ອັນນີ້ກໍບອກບໍ່ໄດ້ເລີຍ. ບອກບໍ່ໄດ້ອີກ. ຢູ່ເນາະ. ໂອ້ ຢາກໃຫ້ມາຢູ່ກໍມາເນາະ. ແຕ່ວ່າຊື່ເຖົ້າແມ່ລາວ ເຈົ້າຮູ້ຢູ່ບໍ່? ເຈົ້າຈື່ ເຈົ້າບອກໄດ້ບໍ່ ຊື່ເຖົ້າແມ່ລາວ? ຊື່ນະ? ໂດຍ. ຊື່ນ້ອຍຫັ້ນແຫຼະ. ໂອ້ ຊື່ແມ່ນ້ອຍ. ແມ່ນ. ເອີ ບາງທີຄືບ່າວຕ້າເວົ້າຫັ້ນແຫຼະ FC ທາງຝັ່ງໄທຫຼາຍເນາະ ຢ້ານວ່າເພິ່ນເບິ່ງຢູ່ໂນ່ນນີ້ນັ້ນນີ້ນະ. ໂອ້ຍ. ມີແຕ່ວ່າຕອນນີ້ເນາະ ທາງອ້າຍສິງກໍມີຜູ້ຄົນຮູ້ຈັກ ແລ້ວກໍຊິໄດ້ຮັບການຊ່ວຍເຫຼືອເລື່ອງທີ່ເລື່ອງທາງໄວໆແຫຼະພີ່ນ້ອງເອີຍເນາະ ເພາະວ່າຕອນນີ້ກະເຮົາກະມີງົບຢູ່ 20,000 ບາດ. 20,000 20,000 ເນາະ ງົບຢູ່ 20,000 ບາດ. ແມ່ນ ຄື ແມ່ນ. ສົມທົບກັນໄປຕໍ່ພີ່ນ້ອງເນາະ. ແມ່ນ. ຄືໃນເລື່ອງລາວຂອງທາງອັນນ່າ ອ້າຍສິງເພິ່ນນີ້ເດີພີ່ນ້ອງເດີເນາະ ໜຶ່ງຄືເພິ່ນຢູ່ຄົນດຽວມາຫຼາຍໆ ບໍ່ໄດ້ຢູ່ ບໍ່ໄດ້ເຂົ້າໃນສັງຄົມແຕ່ເຫິງແລ້ວ ບາງສິ່ງບາງຢ່າງ ຄຳເວົ້າຄຳຈານະ ບາງຢ່າງກໍບໍ່ກ້າເວົ້າອອກມາ. ຢ້ານເນາະ. ແມ່ນ ເວົ້າອອກມາແລ້ວຢ້ານມັນຜິດ. ບໍ່ຈັກວ່າຊິເວົ້າແນວໃດ. ບໍ່ ວ່າເວົ້າໂລດແນວໃດມັນ ແນວໃດແບບອັນນີ້ຊຸມເຮົາຮູ້ຢູ່ດອກ ເຈົ້າບໍ່ຢ້ານກໍຢ່າ. ເອີ ເນາະ ເຮົາຮູ້ຢູ່ນະ ມີແຕ່ວ່າ ແລ້ວກໍບ່າວຕ້າກໍໄດ້ເບິ່ງນຳຄລິບບ່າວແຊນອີກເນາະ ຄືວ່າເວົ້າຂໍອະນຸຍາດບາດຄຳນຳ ຄືວ່າຈົນຂັ້ນວ່າເຄີຍໄດ້ໄປກິນເຂົ້າຢູ່ໃນຜີປ່າຊ້າແມ່ນບໍ່? ເຄີຍບໍ່? ດົນໆທີ ດົນໆເທື່ອ. ເອີ ເອົ້າ ຢູ່ຊ້າທາງໃດ? ຈຳບໍ່ໄດ້ ແຕ່ວ່າເຄີຍເນາະ. ໂອ້ ພຸ້ນບໍ່? ເອົ້າ ຄືອັນນີ້ນະ ຕາມທີ່ເບິ່ງໃນຄລິບເນາະ ລາວກໍແບບວ່າເຮົາຄົນແບບບໍ່ຈັກຂີ້ເພິ່ງໃສລະນ້ອຍເນາະ. ແມ່ນໆ. ບັດຍາມເພິ່ນເວົ້າຂໍອະນຸຍາດນຳ ເພິ່ນເອົາສົບເອົາຫຍັງໄປປົງໄປຫຍັງທີ່ເຮົາຕ້ອງແຕ່ງຜ້າຄຸມຜ້າເຂົ້າຢູ່ແລ້ວນະ. ອ້າຍລາວກໍເຄີຍເດ້ ເຄີຍເຂົ້າໄປ. ບໍ່ຢ້ານບໍ່? ບໍ່ຢ້ານບໍ່? ບໍ່ຢ້ານ. ຖາມວ່າຢ້ານບໍ່ ມັນກໍຈົນວ່າເບິດຄຳວ່າຢ້ານແຫຼະເນາະ. ຈັກຊິໄປນັ້ນຫຍັງເນາະ ຈັກຊິໄປກິນຢູ່ໃສ ຈັກຊິໄປອາໄສໃຜເພິ່ງຢູ່ໃສ ໃນຄວາມຄິດ. ເຄີຍຖືກຜີຫຼອກຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ໂອ້ ແລ້ວກໍເອົ້າເນາະ ບັດໄດ້ເງິນຄຳກຳແກ້ວມາ ກໍເຈົ້າເຮັດແນວໃດໃນເງິນທີ່ເຈົ້າໄດ້ເງິນດຳເງິນເດືອນມາ? ຊື້ເຂົ້າຫຼັກໆແມ່ນບໍ່? ເຂົ້ານີ້ເຈົ້າຊື້ບໍ່ ຫຼືແບບໃດ? ເຂົ້າສານເຂົ້າຫຍັງນີ້ນະ ຊື້ບໍ່ ຫຼືວ່າແບບວ່າມີແຕ່ເອົາໄວ້ຊື້ຢາສູບ ຢາສູບ ກາເຟໄປທາງນັ້ນຊື່ໆ? ຕົວເລື່ອງເຂົ້ານີ້ບໍ່ໄດ້ຄ່ອຍຊື້ເນາະ ມີແຕ່ວ່າກິນຫຍັງກໍກິນໄປ. ໂອ້ຍ ສຳຄັນເດ້ໝໍ້ເຂົ້າເນາະ. ຍັງແຫຼະພີ່ນ້ອງເອີຍເນາະ ຄືວ່າແດ່ຫັ້ນແຫຼະ. ບາງສິ່ງບາງຢ່າງລາວກໍບໍ່ກ້າເວົ້າ ຄື ແມ່ນ ບໍ່ຈິດວ່າແຫຼະ ຄືອັນນີ້ນະ ບ່າວຕ້າຫາລັງມາ. ແມ່ນ ເນາະ ແລ້ວກໍບ່າວຕ້າກໍບໍ່ຈັກດອກວ່າເປັນແບບໃດແບບໃດຊີ້ນະ ມີແຕ່ FC ເນາະ ແມ່ນ ຜູ້ເພິ່ນໄດ້ເບິ່ງກ່ອນ ຫຼືວ່າຮູ້ແລ້ວກໍເອົາເນາະ. ແມ່ນ ຂໍໂທດຂໍອະໄພນຳເນາະ. ແມ່ນ ຂໍອະໄພນຳພີ່ນ້ອງ ເພາະວ່າບໍ່ຈິດ ບໍ່ຈັກ. ແມ່ນ ມື້ວານນີ້ກໍໄປຖາມທາງແຕ່ພໍ່ຢູ່ ຄືຢູ່ໃນສ່ວນທາງແຕ່ແມ່ເພິ່ນກໍມີຄອບຄົວແລ້ວ ບັດນີ້ມາຢູ່ໃນພໍ່ພີ້ ພໍ່ເພິ່ນກໍມີຄອບຄົວແບບນີ້ນະ. ລູກເຕົ້າທາງນີ້ກໍຫຼາຍຄົນ ແລະຢູ່ນຳບໍ່ໄດ້ເນາະ. ຢູ່ນຳບໍ່ໄດ້ ເຮົາກໍເລີຍຕັດສິນໃຈ ແຍກຢູ່ດຽວບັດນີ້. ແຍກຢູ່ຄົນດຽວດີກວ່າເນາະ. ເຮັດຈັ່ງໃດຊັ້ນ. ເພາະວ່າຄືເຮົາເວົ້າແນ່ແຫຼະ ທາງນີ້ກໍເປັນແມ່ລ້ຽງເນາະ. ແມ່ນແຫຼະ. ແມ່ລ້ຽງທາງນີ້ເພິ່ນກໍບໍ່ລົງລອຍກັນແນ່ ບໍ່ລົງລອຍກັນແນ່ ພີ່ນ້ອງເອີຍ ກໍເລີຍ ເອົ້າ ພາຕັດສິນໃຈອອກມາແບບນີ້ຫັ້ນນະ ພີ່ນ້ອງເອີຍ. ອັນນີ້ FC ເພິ່ນກໍຄືຊິຮູ້ຈັກຫຼາຍຢູ່ ພີ່ນ້ອງເນາະ ຮູ້ຈັກຫຼາຍຢູ່ ເລື່ອງລາວນະ ກໍຊິຢູ່ໃນປະມານນີ້ແຫຼະ ແຕ່ວ່າຄືອັນນ່າ ທາງ FC ເພິ່ນໄດ້ຟັງເບິ່ງ ກໍເກີດມີຄວາມ ໂອ້ ໄດ້ຟັງແລ້ວກໍ ໂອ້ຍ ສົງສານເນາະ ບໍ່ຈິດເນາະ ວ່າຊັ້ນ. ເນາະ. ເລື່ອງລາວເພິ່ນເປັນແນວນີ້ວ່າຊັ້ນນະ. ກໍຍັງອາຍຸກໍຍັງລຸ້ນລາວຄາວດຽວກັນນີ້ໄດ໋ນີ້ເນາະ. ປານໆດຽວກັນ. ອ້າຍປີດຽວ. ອ້າຍປີໜຶ່ງ ອ້າຍປີໜຶ່ງ. ແຕ່ວ່າເບິ່ງລາຍໝອກລາຍມືກໍອ້າຍລາວເວົ້າຫຍອກໄປຊື່ດອກ ພີ່ນ້ອງເອີຍ ລາວເບິ່ງເຫັນ ຊ່ຳວ່າເບິ່ງເຫັນລາວກໍ ຫ້ວຍ ຊິເບິ່ງເປັນອີ່ຫຼີຢູ່ກໍບໍ່ຈັກ. ວ່າມື້ຄືນນີ້ຝັນດີຈັ່ງໃດຊະ ມື້ຄືນນີ້ເນາະ. ແມ່ນ. ມື້ຄືນນີ້ບໍ່ໄດ້ຝັນຫຍັງເລີຍ. ວ້າຍ ນອນແຈບໂພດ. ແມ່ນ. ລືມຝັນ. ໃນເລື່ອງໜັງສືເດ້ ເຮົາເປັນຢູ່ບໍ່? ບໍ່ໄດ້ຄ່ອຍເປັນປານໃດນະ. ເລກເດ້? ເລກກໍບໍ່ໄດ້ເປັນບໍ່? ແມ່ນໆ. ບໍ່ຊິຖາມເອົາເລກນຳລາວ. ບອກຢູ່ບໍ່ລະ? ບອກຢູ່ບໍ່ເນາະ? ກ້າວ່າເລກຫຍັງຊິອອກມື້ນີ້? ບອກບໍ່ຖືກ. ບອກມາເລີຍ ຊິໄປຊື້ນີ້. ເອົາລະ ບອກບໍ່ຖືກໃຫ້ບອກວ່ານີ້. ບອກບໍ່ຖືກກໍກ້າໃນໃຈນີ້ເອົາ. ເລກຫຍັງແລ້ວບອກບໍ່ໄດ້. ເພິ່ນວ່າບອກເລກຂີ້ຕົວະບໍ່ໄດ້ເນາະ. ເອົາ ຄັນຖືກເລກນີ້ຊິ ຄັນວ່າຖືກຫຼາຍກໍຊິຊື້ມາໃຫ້ສົມຫຼາຍ. ຄັນຖືກໜ້ອຍກໍຊິຊື້ມາໃຫ້ສົມໜ້ອຍເນາະ. ວ່າແລ້ວບັງຄັບເອົາເລກ. ມົວມາເລີຍ. ໂອ້ ອ້າຍຊິບໍ່ກ້າ ອ້າຍຊິບໍ່ກ້າວ່າເລີຍເນາະ. ບໍ່ກ້າເວົ້າແລ້ວພີ່ນ້ອງເອີຍເນາະ. ເອົາເນາະ ເວົ້າຫຍອກເວົ້າຫົວກັນດອກພີ່ນ້ອງ ເຮັດຈັ່ງໃດຊັ້ນ. ຢູ່ຜູ້ດຽວເຫງົາໆມານີ້ກໍຫຼາຍປີແລ້ວເນາະ. ແຕ່ກ່ອນກໍບໍ່ຄ່ອຍມີຜູ້ໃດເຂົ້າມາຫາເນາະ ອ້າຍເນາະ. ຢູ່ຜູ້ດຽວງຸດໆງິດໆໄປ ຕົວຍອມຕົວເຂົ້າຫັ້ນແຫຼະ ໄປຫາກິນແບບເລ່ລ່ອນໄປມື້ໆ ແຕ່ກີ້ເນາະ. ໂອ້ຍ ພີ່ນ້ອງເອີຍ. ມື້ລະເທື່ອ ບາງມື້ກໍບໍ່ໄດ້ກິນ. ຫຼັກໆ ເຈົ້າໄປກິນຢູ່ໃສ ເອົາຫຼັກໆ? ແຕ່ຄາວທີມງານບໍ່ໄດ້ມາ. ແຕ່ເຈົ້າຢູ່ຜູ້ດຽວ ເຈົ້າອີ່ຫຼີ ຫຼັກໆ ກິນຢູ່ແບບໃດກໍ? ບອກໄວ້. ເອົ້າ ຢ້ານວ່າແບບວ່າມີບ່ອນຫົວນອກຫົວໜ້າເພິ່ນໃຫ້ກິນ ບ່ອນເຜົາອ້ອຍເຜົາຫຍັງຊີ້ນະ. ເຮົາກໍຢູ່ຂອງເຮົາແບບນີ້ນະ ບໍ່ໄດ້ກໍໄດ້ເນາະ. ບໍ່ສົມສູ່ກັບໃຜ ເນາະ. ຢູ່ໄປແນວນີ້ວ່າຊັ້ນນະພີ່ນ້ອງ. ກໍມີ FC ຫຼາຍທ່ານຢູ່ ໂອ້ຍ ບາງຢ່າງເພິ່ນກໍເຮັດ ຢ້ານເຮັດຕົວນີ້ບໍ່ເປັນເດີ ບໍ່ຈິດເດີ ວ່າຊັ້ນ ເຮັດຕົວນີ້ບໍ່ເປັນ ບາງສິ່ງບາງຢ່າງກໍບອກລາວ ແນະນຳລາວນຳແດ່. ເຮົາກໍນີ້ແຫຼະ ເຮົາກໍຄ່ອຍບອກລາວນຳນີ້ນະ ເພາະວ່າເຮົາເຄີຍຢູ່ຜູ້ດຽວແລ້ວ ຈັກເຮົາຊິຕອບໄດ້ ຈັກເວົ້າແນວໃດເດ້ ເວົ້າຫຍັງກໍຢ້ານຄິດໄປເບິດຄືລາວຄິດແຫຼະ. ແຕ່ບໍ່ຢ້ານກໍຢ່າເນາະ. ເອົາ ມີແຕ່ຊິໄດ້ກັບປ້າແລ້ວ ຊະ ເພາະມັນຄ່ຳແລ້ວຊີ້ນະ. ມື້ໃນ ມື້ໜ້າ ມື້ໃນແລ້ວຊິແວະວຽນເຂົ້າມາຫາໃໝ່ເນາະ. ມື້ນີ້ກໍ ພຸ້ນແຫຼະ ທາງບ່າວຈິດຊິໄດ້ກັບກັນບໍ່? ຄືກັນແຫຼະ. ຂ້ອຍກໍຊິໄປເອົາຊີ້ນໝູ ເອົາຊີ້ນໝູກັນມາ ມື້ອື່ນເປັນຕະຫຼາດນັດ ລົງໄປຂາຍ. ໄປ ອ້າຍ ກັບເດີ ອ້າຍເດີ. ເອົາ ສູ້ໆ ເນາະ. ສູ້ໆ ສູ້ໆ ໃຫ້ຄວາມຝັນເປັນຈິງໄວໆເນາະ ເລື່ອງທີ່ເລື່ອງທາງ. ເອົາ ສະບາຍດີຊະ ອ້າຍ. ສະບາຍດີ ໂດຍ ສະບາຍດີ ໂດຍ ສະບາຍດີ. ໄປຊະພີ່ນ້ອງເອີຍ ເນາະ ຄືຊິແນວນີ້ແຫຼະພີ່ນ້ອງເອີຍ. ບໍ່ໄດ້ສູບມາຫືບເນາະອ້າຍເນາະ ສູບຢາບໍ່ໄດ້. ມາໄດ້ເຂົ້ານະ ເຂົ້າເຢັນບໍ່? ໂອ້ ເຂົ້າໜຶ້ງເຊົ້າ ໜຶ້ງເທື່ອດຽວຢາ. ໂອ້ ເອົາຊັ້ນເດີ FC ເດີເນາະ. ຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍໆ. ກະຊິໄດ້ອັນນ່າ ກັບບ້ານກັບຊ່ອງ. ມາຢືມໄດ້ຊັ້ນໂຕນີ້. ຄືກັນພີ່ນ້ອງ. ຢືມຊະ ແຕ່ຢືມບໍ່? ຖືວ່າ ໄດ້ສົ່ງໂລດ. ໂອ້ຍ ເອົາແລ້ວ ເອົາແລ້ວ ຊິຢືມໄປສັງ ເອົາມາກິນໂລດ. ສົ່ງແອບແລ້ວ ພໍໄປແລ້ວ ພໍໄດ້ຕຳສີ່ເດ້. ໂອ້ຍ ບາງທີວ່າ ເອົາ ເອົາແຊນແອບມັນບັດແລ້ວວ່າ ເອົາ ແມ່ ຈັກແຊບສ່ຳໃດນະ ເບິ່ງແດ່ ເຂົ້າເບິດ ແຕ່ວ່າ ພໍບໍ່ຕ້າ ຍັງຫຼາຍຍັງ ຕົວໃດແຊບກ່ອນກັນ. ແຕ່ພໍບໍ່ຕ້າຍັງວ່າກິນແລ້ວຄືບໍ່ຄ່ອຍແຊບປານໃດວ່າ. ມັນແຊບ ເຂົ້າເປືອງ. ເຂົ້າເບິດຕິບແລ້ວ. ຂະໜາດວ່າບໍ່ຄ່ອຍແຊບ ເຂົ້າເບິດກ່ອນເນາະ. ເນາະ. ບໍ່ຄ່ອຍແຊບສ່ຳນີ້. ໄປ ໄປ ໄປ. ໄປຊັ້ນ ດຽວຈຸຂ້ອຍເມືອກ່ອນເນາະ ເມືອເອົາຊີ້ນໝູພຸ້ນແຫຼະ ມາຂາຍຕໍ່ກ່ອນ. ລັດມາພີ້ເລີຍ ຜູ້ມັດ. ອຸ້ຍ ພຸ້ນແຮງໂຄ້ງເດ້. ໂຄ້ງກັນເນາະ. ແຮງໂຄ້ງແລ້ວ ມາທາງນີ້ໄດ້ ສາມເລີຍ. ບໍ່ກ້າ ມັນລົດຫຼາຍທາງນັ້ນ. ໂອ້ຍ ແມ່ນເນາະ. ລົດຫຼາຍ. ຂັບລົດຢ້ານລົດຫຼາຍ. ເອີ ກໍຍອມກັນແລ້ວ. ຂັບລົດຢ້ານລົດຫຼາຍ. ຄັນນີ້ມາທາງນີ້ມັນລົດບໍ່ຫຼາຍນີ້. ໄປ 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 ໄປຊັ້ນເດີ ພີ່ນ້ອງ. ເຂົ້າໄປຖາມລາວ. ເຂົ້າໄປຖາມກໍຄືວ່າແຫຼະ ພີ່ນ້ອງເອີຍເນາະ. ແມ່ນໆ ແມ່ນໆ. ແລ້ວກໍເວົ້າຄຳຖາມເຮົານະເດີ. ເຮົາຕ້ອງຖາມລາວເທື່ອລະຄວາມ. ແມ່ນບໍ່? ຖ້າເຮົາຖາມຍາວນີ້ລາວຕອບບໍ່ໄດ້. ລາວຢ້ານເນາະ. ບໍ່ແມ່ນລາວຢ້ານ ລາວຕອບບໍ່ໄດ້ ລາວຕອບບໍ່ທັນຄຳຖາມຂອງເຮົາຫັ້ນນະ. ສົມມຸດເຮົາຖາມເທື່ອລະຄວາມນີ້ລາວຕອບໄດ້. ໂອ້ ສົມມຸດເຮົາ ລາວຕ້ອງຕອບສັ້ນໆ. ລາວຄວາມຈຳບໍ່ຄ່ອຍຍາວປານໃດ. ໂອ້ ຄວາມຈຳ ເນາະ. ໄປຊັ້ນພີ່ນ້ອງເອີຍເນາະ. ຢູ່ດີມີແຮງເດີພີ່ນ້ອງເດີ. ໂອ້ຍ ຢ່າຫຼອກພີ່ນ້ອງເອີຍເນາະ. ສະບາຍດີ ສະບາຍດີພີ່ນ້ອງເອີຍ.